ກສາວຫຼ້າເພິ່ນຈັກປີແລ້ວປີນີ້? ປະມານ 10 10 ປີເນາະ. ສາວ ຈື່ ໂດຍ ໂດຍ ລຸກ ຕົວສົດລຸກ ຄືວ່າ ເພິ່ນກໍໜ້າຈະຢູ່ ຈັກວ່າໄປທາງ ຈຸດນີ້ຄືຈຸດຊົມວິວຂອງໝູ່ບ້ານເລີຍ. ມີສິດແລ້ວ ເອົາເຄິ່ງກາງແລ້ວເນາະ. ໂອ້ ບາດນີ້ ພີ່ນ້ອງ ຕອນນີ້ບ່າວສຸກຢູ່ບ້ານຄຳກຸນາຍ ພີ່ນ້ອງ ບ້ານຄຳກຸນາຍເນາະ. ແມ່ນແລ້ວ. ຜູ້ບ່າວຜູ້ສາວບໍ່ຮູ້ວ່າເພິ່ນມາຢູ່ບ້ານໃດ ຢູ່ບ້ານໃດເນາະ? ຢູ່ບ້ານນາແຈງ. ບ້ານນາແຈງ ໂດຍ ໂດຍ ນີ້ພີ່ນ້ອງ ອັນນີ້ກໍຄືຜູ້ສາວກັບບ້ານນາແຈງຫວາ? ນາແຈງ. ໂດຍ ໂດຍ ມື້ນີ້ເຮົາໄປຫຼິ້ນທາງໃດມື້ນີ້? ມີແຜນ ໄປຫຼິ້ນຢູ່ບ້ານ ຢູ່ຮ້ານແດ່ເນາະ. ເຕັມທີ່ແມ່ນບໍ່ມື້ນີ້? ກໍທຳມະດາ ເຕັມທີ່ມື້ຄືນແລ້ວ. ເຕັມທີ່ ມື້ຄືນນີ້ເຕັມທີ່ເລີຍ. ແມ່ນ. ອໍ ນອນຢູ່ໄດ້ຍິນແຕ່ສຽງຕູ້ສະໜັ່ນຫວັ່ນໄຫວມາເລີຍນະ. ໂດຍ ມື້ນີ້ຫຼິ້ນທຳມະດາ. ເຕັມທີ່ອີກມື້ນີ້ ມ່ວນເນາະ ບ້ານເຮົາຍອມຮັບວ່າ ແມ່ນແລ້ວ ຍອມຮັບວ່າມ່ວນ ແບບວ່າ ໂດຍ ດຽວນີ້ຍອດເລີຍ ຜູ້ບ່າວຜູ້ສາວບ້ານນາແຈງ. ອັນນີ້ກະຍັງບໍ່ທັນໄດ້ແຕ່ງງານບໍ່ລະ? ບໍ່. ຍັງ ຜູ້ສາວບ້ານນາ ຜັດເປົາເນາະ. ເພິ່ນໄລ່ແນວໃດເອື້ອຍ? ໂດຍ ດອກໜຶ່ງຫວາ? ດອກ 6000 ກໍມີຫວາ? 6000 ກໍມີຫວາ? 6000 ລະດອກໜຶ່ງຫວາ? ດອກ ດຽວຊິລອງເບິ່ງ. ເອົາເລີຍເດີ ດຽວຊິ 6000 ສາມດອກເນາະ. ບໍ່ຮູ້ວ່າ ລອງເບິ່ງ. ໂອ້ ແລ້ວ ສະແດງວ່າເສຍ 6000. ເອົາອີກ ແມ່ງ ເອົາຂ້າງນີ້ກ່ອນ ຈັບໃຫ້ແດ່ ມາຂ້າງນີ້ ຂ້າງນີ້ກ່ອນ ເພື່ອຊິຖືກນະ. ໂອ້ ໃສ່ອີກແນ່ກ່ອນເດີນີ້. ມີສິດແລ້ວ ເອົາເຄິ່ງກາງແລ້ວເນາະ. ໂອ້ຍ ຂອບໃຈ ຂອບໃຈ. ໂອ້ ໄດ້ແມ່ນຫຍັງເອື້ອຍ ຂອງນ້ອງນີ້ ໄດ້ແມ່ນຫຍັງ? ໂດຍ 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 ໄດ້ປະ? ໄດ້ຢູ່ເນາະ. ໂອເຄ ຂອບໃຈເດີ ຂອບໃຈ. ໂອ້ ໄດ້ປ໋ອງໜຶ່ງ ພໍດີໄດ້ປ໋ອງໜຶ່ງ. ໂດຍ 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 ໃຊ້ຈ່າຍເອງ. ຖາມພໍ່ເຖົ້າເທົ່າໃດ? ພີ່ນ້ອງ ເປັນໝູ່ບ້ານຄຳກຸນາພີ່ນ້ອງ ບັນຍາກາດເຮືອນຕິດໆກັນເລີຍ. ບໍ່ສຸດ ເຮືອນຫຼັງນີ້ກໍຄືເຮືອນອັນບ່ອນເຈົ້າອັນຂຶ້ນລົງສາວ. ແມ່ນ ແມ່ນ. ເຮົາຄືຄົນຫຼາຍແທ້. ບັນຍາກາດ ສະບາຍດີລະ. ອັນນີ້ເຮືອນບໍ່? ເຮືອນຢູ່ບ້ານນາແຈງ. ສາວນາແຈງ. ອ່ະ ຢູ່ບ່ອນໃດ? ເຮືອນເຈົ້າຢູ່ບ່ອນໃດ? ຢູ່ຄຸ້ມນັ້ນເນາະ. ເຮືອນໝູ່ບໍ່? ອໍ ເຮືອນນ້າເຂີຍ. ຄົນຫຼາຍເນາະ ເຮືອນນ້າເຂີຍ ກຳລັງຊົມແຊວໄອ້ນ້ອງ ໄອ້ນ້ອງປ້ອງປາຍ. ປີໃໝ່ເນາະ ປີໃໝ່ ປີລະເທື່ອ. ຊື່ແນວໃດລະ? ສາວຄຳເນາະ ກະບໍ່ທັນໄດ້ແຕ່ງງານເນາະ. ສາວອະ ເວົ້າຄວາມແຮງ ຖາມສາມເທື່ອເຮົາຈະໄດ້ຍິນ. ບໍ່ໄດ້ຢາກໄດ້ຍິນ ຈົນໄດ້ງ່ຽງຫູເຂົ້າໄປ. ຊື່ສາວຄຳເນາະ ສາວຄຳບ້ານນາແຈງ. ສາວນາແຈງ. ເຮືອນເພິ່ນຢູ່ແຖວເລີຍເນາະ ຢູ່ນາແຈງເລີຍ. ຖາມລາວໂລດແຫຼະ ຢູ່ເທິງເນາະ. ຂໍໂລເຄຊັນເລີຍ ໃສ່ໂລເຄຊັນເຮືອນເຈົ້າເລີຍລະ. ກໍໄດ້ໄປຈັ່ງໄປຖາມເອົາ. ໄປຖາມເລີຍ ຈື່ຢູ່ບໍ່? ຈື່ແທ້ເນາະ ຜູ້ສາວຈື່ແທ້. ສາວນາແຈງ ສາວນາແຈງເນາະ. ໄປ ຂອບໃຈເດີ ດຽວໄປລອງກ່ອນ. ນ້ອງຄຳ ຮອງນາຍບ້ານບໍ່? ລູກສາວຮອງນາຍບ້ານອັນນີ້. ດຽວຊິໄປຖາມເອົາສາວຄຳ. ເປັນເຂີຍນາຍບ້ານ ຕ້ອງປະສານງານໃຫ້ຈິງຈັງວ່າ. ຄັນເວົ້າບໍ່ຖືກຂໍ້ນີ້ໂຍ່ເນາະ ເຊືອກມັດເລີຍເດ້ເນາະຫຼານເນາະ. ບອກອີ່ພໍ່ເຊືອກມັດເລີຍໄດ໋ ມາຕົວະນີ້. ເອົາລູກສາວນາຍບ້ານອີກເດີ ອັນນີ້ກໍໄດ້ລູກສາວນາຍບ້ານ. ຜູ້ໃດຢາກເປັນເຂີຍນາຍບ້ານກໍມາ. ຍັງບໍ່ທັນໄດ້ແຕ່ງງານ. ຍັງໂສດຕິ? ໃຄແດ່ ເກືອບເນາະ. ໄປຖາມຄົນບໍ່ໂສດແລ້ວລະວັງໄວ້ຖືກເປັນຄ້ອນໄດ້ບໍ່ສຸດເລີຍ. ປ້າ ອົບອຸ່ນເນາະ ຄົນຫຼາຍ ຄົນຫຼາຍໆເລີຍ. ໄປ ຂອບໃຈເດີ ຂອບໃຈທຸກຄົນ. ຄົນຫຼາຍ ຄົນຫຼາຍໆເລີຍ ອົບອຸ່ນ. ອັນນັ້ນກໍຜູ້ສາວຕະກີ້. ຜູ້ສາວ ແຕ່ກ່ອນ ຜູ້ສາວ ຜູ້ສາວແຕ່ກ່ອນ. ແຕ່ກໍ ທ້າວສອງຄຳ ອັນນີ້ເພິ່ນເຮັດຫຍັງອັນນີ້? ບໍ່ຮູ້ຄືກັນ. ເນາະ ມີໂຮງສີໂຮງຫຍັງເນາະ. ຫ້ວຍຫຍັງເກາະ ເຂົາເອີ້ນເມື່ອກີ້ນີ້ຮະ? ຫ້ວຍນ້ຳຫຍັງເກາະ? ຫ້ວຍນ້ຳສະໂງຍ. ໂອ້ ໄປສາວສະ ເອົ້າ ຄືຊິໄປໄວແທ້. ທ່ຽວ ຄືບໍ່ຊວນບ່າວ ຜູ້ບ່າວໄປນີ້? ໂດຍ ໂດຍ. ສາວຄຳກຸນາ ພໍໄດ້ຫຍອກ ມາເຂດຊົນນະບົດແບບນີ້ນີ້ກໍພໍໄດ້ຫຍອກ ໂດນຫົວມ່ວນຢູ່. ເຈົ້າກໍບໍ່ໄດ້ຂີ້ຄຸຍເດ້ພີ່ນ້ອງ. ໂດຍ. ເຈົ້າບໍ່ໄດ້ຂີ້ຄຸຍເນາະ. ໂດຍ. ເບິ່ງບ້ານເຮືອນເພິ່ນ ອໍ ສະອອນຕະໄມ້ ເພິ່ນຕຽມເຮັດເຮືອນນີ້ ບ່າວສຸກເອີຍ. ບັດເຈົ້າຊິເຮັດເຮືອນຫໍ ເຈົ້າຕ້ອງຫາໄວ້ແບບຊີ້ກ່ອນເດີ. ເນາະ ຫາໄມ້ໄວ້ ຕ້ອງໄດ້ຫາໄມ້ໄວ້ເຮັດເຮືອນກ່ອນໄດ໋. ຊິເອົາເມຍຕ້ອງໄດ້ກະກຽມ. ໄມ້ຟືນ ຟືນກໍຫຼາຍເນາະ ຟືນ. ໂອ້ ຈັກເຮືອນຫຼັງໃດລະ ເຮືອນອັນປູ່ຍ່ານ້ອງອອນ. ຄືວ່າຢູ່ໂຊນລຸ່ມໆ ຄືວ່າໂຊນລຸ່ມ ຄືວ່າ ໝົດລະສຸດລະທາງນີ້ ທາງນີ້ສຸດລະ ທາງພຸ້ນບໍ? ຄືວ່າ ບໍ່ ເຮືອນບ່ອນອັນນາງອອນ ອັນຜົວເພິ່ນຫາຢູ່ໃສ ເຮືອນຜົວເພິ່ນນະ? ນີ້ ໝັ້ງຂຶ້ນຫັ້ນແລ້ວ. ອ້າວ ໃຫຍ່ຂຶ້ນລະຫວາ? ນີ້ ປູນ ຫຼັງພຸ້ນ ຫຼັງພູພຸ້ນ ຫຼັງເທິງພຸ້ນນະ. ຫຼັງຂາວໆເທິງ. ໂອ້ ໄກນະ ເອົາຂຶ້ນເທິງເລີຍ. ໄປຢູ່ພຸ້ນແລ້ວບໍ່ດຽວນີ້ຫາ? ກໍຄືແລ້ວນີ້ ເພິ່ນມ້າງໄປພຸ້ນຫວາ? ເດ້ ເຂົາຕັ້ງຢູ່ຫັ້ນ ເຂົາເຮັດຮົ້ວເດ້ ເຂົາ ເອົາ ຄືວ່າຕອນເຮົາມາຖ່າຍຕອນນັ້ນຄືວ່າຢູ່ນີ້ເນາະ. ໃຫຍ່ຂຶ້ນເທິງແລ້ວ ເອົາຂຶ້ນເທິງ ພຸ້ນແຫຼະເນາະ ສຸດໝູ່ແຫຼະເນາະ. ສຸດໝູ່ພຸ້ນແຫຼະ ເທິງພູພຸ້ນແຫຼະ. ໂອ້ ໄປ ຂຶ້ນພູ ໄປເບິ່ງຈັກໜ້ອຍໜຶ່ງ ໄປຫຼິ້ນ. ເພິ່ນຍັງຢູ່ນຳປູ່ຍ່າລະຫວາເນາະ. ໄປຫຼິ້ນນຳນ້ອງອອນເດ້ເນາະ. ໄປຫຼິ້ນນຳນ້ອງອອນຈັກໜ້ອຍ. ບໍ່ຮູ້ວ່າເພິ່ນຢູ່ເຮືອນຫຼືບໍ່ ບາງທີເພິ່ນກໍໜ້າຈະຢູ່. ໄປທາງໃດ? ຈັກວ່າ ໄປທາງ ເຈີເບຍເຂົາເຈົ້າສອງຈອກໂລດ. ເອົ້າ ເອົ້າ ມາຫຍັງກັນນະ? ຈັບກ້ອງບໍ່ທັນບໍ? ຈັບກ້ອງບໍ່ທັນ. ເຫັນຜູ້ສາວປັບປັບ. ສະບາຍດີ ສະບາຍດີ. ລູກຫຼານແລ່ນໜີໝົດແລ້ວເນາະ. ໂອ້ຍ ເດີ ສະບາຍດີ ສະບາຍດີ. ໂອ້ຍ ຈັກເຫັນຜູ້ສາວ ບໍ່ໄດ້ເຫັນຊ້ຳເນາະ ແລ່ນໜີກ່ອນ ແລ່ນໜີເບິດ ເຂົ້າຂວາງຫ້ອງເບິດແລ້ວ ແລ້ວຊາດ ບໍ່ໄດ້ເຫັນຊ້ຳ. ໂອ້ຍ ເອົາ ໄປ ລູກຫຼານ ລູກຫຼານເພິ່ນ ເບິ່ງກົງເຈົ້າໄຟເພິ່ນນີ້ ມີແຕ່ໂຕຄັກໆເນາະ. ນີ້ເຮືອນສາວອັນໄມ້ແພງບໍ? ແມ່ນໆ ເຮືອນໃນບ້ານ. ໂອ້ ຫຼັງເທິງສຸດເລີຍພຸ້ນນະ. ຮ້ານຂາຍເຄື່ອງຫຼາຍນະ ບ້ານຖືວ່າເປັນບ້ານທີ່ມີຮ້ານຂາຍເຄື່ອງຫຼາຍແຮງ. ແຕ່ຫຼັງໃດ? ໂອ້ຍ ເທິງ ອໍ ໂຕ ມີທາງຂຶ້ນແຕ່ຢູ່ ບໍ່ມີຕິ ຫຼືວ່າມີຢູ່ຫວາ? ມີດອກເນາະ. ເບິ່ງບ້ານຄຳຄູນາ. ຕົວນີ້ເນາະ ໂອ້ ຍັງຄຶກຄື້ນຂະໜາດເລີຍ. ເບິ່ງເຮືອນກໍຫຼັງຄັກໆເລີຍ. ຊຸມຊົນບ້ານຄຳຄູນາ ເປັນບ້ານຢູ່ໃນເຂດຊົນນະບົດທີ່ໜ້າຢູ່ອີ່ຫຼີ. ຢູ່ພູເນາະ ເຮືອນເພິ່ນຈັດຢູ່ຕາມພູເຂົາເລີຍ. ໂອ້ ມື້ນີ້ເຂົາເຈົ້າໄປຫາຢູ່ຫາກິນບໍ່ໄດ້ດອກ ບໍ່ສຸກເລີຍເນາະ. ເບິ່ງສຽງຕູ້ສຽງເທບເຂົາເຈົ້າມື້ນີ້. ເຮືອນເພິ່ນແຕ່ລະຫຼັງ ປ້າ ຫຼັງນີ້ກໍໄດ້ ຫາກໍເຮັດແລ້ວ ເຮັດແລ້ວ. ສາມໄຫຼພຸ້ນນະ. ໂອ້ ຂອບໃຈເດີ ຂອບໃຈ. ປູ່ຍ່າເພິ່ນຍ້າຍເຮືອນ. ຕອນນີ້ກະກຳລັງຂຶ້ນໄປເຮືອນນ້ອງອອນເນາະ ນ້ອງອອນ ພຸ້ນພີ່ນ້ອງ ສຸດໝູ່ເລີຍ ຢູ່ບ້ານທາງເທິງພີ່ນ້ອງ. ຄືມາຢູ່ຈອມພູແທ້ ຈະໄດ້ເຫັນວິວບ້ານຄັກໆແລ້ວບັດນີ້ ຂຶ້ນມາຢູ່ຈອມພູ. ໂອ້ ຕົວນີ້ກະຊິແມ່ນບ່ອນທີ່ເຂົາເຈົ້າຊິປຸກເຮືອນຢູ່ໃນນີ້ບໍ່ ທຸກເລີຍ. ປຸກເປັນຊັ້ນເປັນຊັ້ນລົງເລີຍເນາະນີ້ ເຫັນບໍ່? ໂອ້ ຕົວນີ້ຈະເປັນຫຼັງໜຶ່ງທີ່ເຂົາເຈົ້າຂຸດຈາກພູເຂົາແລ້ວລົງມາປຸກເຮືອນໄວ້ຫຼັງນີ້ເນາະ. ຄັກເນາະ ວິວຢູ່ເທິງ. ໂອ້ໂຫ ພີ່ນ້ອງ ອັນນີ້ກໍຄືວິວຢູ່ບ້ານຄຳຄູນານັ້ນເອງ. ອັນນີ້ກໍຊິແມ່ນອີ່ຫຼີບໍ່ສຸກນີ້ ບ່ອນເລົ້າເຂົ້ານີ້ ບ່ອນນີ້ເນາະ. ໄປ ດຽວເຮົາຂຶ້ນເຮືອນ. ປ້າ ຄືຊິສູງແທ້ ຂຶ້ນທາງໃດ? ຂໍອະນຸຍາດເດີ ບ້ານເມືອງ. ໂອ້ ເຈົ້າມາຢູ່ອັນສູງແທ້ນີ້ ຮະ ຈະເອົາໜີໄປໃສເຈົ້າ? ຂຶ້ນມາຮອດແລ້ວພີ່ນ້ອງ ເຮືອນນ້ອງອອນ ເຮືອນປູ່ເຮືອນຍ່າເນາະ ເຮືອນປູ່ເຮືອນຍ່າ. ສະບາຍດີ ສະບາຍດີ. ຊິໄປໃສ? ຕາຍເລີຍ. ຊິໄປໃສ? ບໍ່ໄດ້ໄປໃສເນາະ ບໍ່ໄດ້ໄປໃສ. ປ້າ ວິວຢູ່ເທິງນີ້ ຄັກ ຄັກ ຄັກ. ສະບາຍດີ. ອໍ ໂຕ ຈຸດນີ້ຄືຈຸດຊົມວິວຂອງໝູ່ບ້ານເລີຍ. ອໍ ຄັກ ຄັກ ຄັກ. ຍອດ. ໂອ້ຍ ໂອ້ຍ ໂອ້ຍ. ສູງເນາະ ສະບາຍດີ ສະບາຍດີ. ໂດຍ. ເຮົາໜີປະດຽວແທ້ ເຮົາໜີປະດຽວ ນັ່ງຫຼິ້ນນຳດຽວກັນບໍ່? ຍັງລອຍ ໂອ້ ຍັງເມື່ອຍຢູ່. ເອົາ ດຽວຂຶ້ນໄປເບິ່ງນ້ອງເຂີຍເຮົາກ່ອນ. ສະບາຍດີ ສະບາຍດີ. ມື້ວານນີ້ບໍ່ເຫັນໄປຫາ. ໂອ້ຍ ອ້າວ ມື້ວານນີ້ຄືບໍ່ເຫັນເນາະ ວ່າໃຜກໍໄດ້. ມື້ວານນີ້ຄືບໍ່ເຫັນເນາະ. ຫຼິ້ນຫັ້ນ ນີ້ຢູ່ນັ້ນຫວາ. ອໍ ອ້າຍສຸກລະຖາມຫາຢູ່. ເອີ ລາວວ່າໂສດແລ້ວ ໂສດແລ້ວລາວວ່າ. ອ້າຍສຸກຖາມຫາວ່າ ອອນວ່າຜົວຢູ່ໃສ ວ່າບໍ່ມີລາວ. ນັ່ງຫັ້ນບໍ່ເປັນຫຍັງ ບໍ່ແມ່ນບ່ອນນອນບ່ອນອີນຊື່ໆ. ໂອ້ ໂດຍ ໂດຍ ໂດຍ. ເຫັນບໍ່? ນ້ອງອອນເນາະວ່າຜົວບໍ່ມີລະມື້ວານນີ້ຮະ. ເອີ ມື້ວານເປັນຜູ້ສາວ ເປັນຜູ້ສາວ. ເອົາສາມີນະ. ເອົາ ສະບາຍດີນ້ອງອອນ ສະບາຍດີນ້ອງອອນຄົນງາມ. ໂທລະສັບອັນອ້າຍສຸກແປງໃຫ້ກະເພແລ້ວເນາະ. ອັນໄປເຮັດວຽກລະຝາກເມືອເພື່ອຈຸແມ່ຢູ່ທາງນີ້ລະ ເຂົາເຮັດເພ. ເອົາ ເອົາ ດຽວຈັກໜ້ອຍ ອັນ ດຽວຈັກໜ້ອຍ ບໍ່ແມ່ນອັນຜົວເດີເຂົ້າປ່າຫວາ. ອັນນີ້ອ້າຍສັງເກດດີໄດ໋ ຕອນອ້າຍມາຕອນນັ້ນຫັ້ນ ຈີ່ຫຼາຍເນາະ ຊິເວົ້າລວມ ວ່າຢອກໄດ້ ວ່າຢອກ ອວບໆດີໆ ແມ່ນບໍ່? ບຳລຸງຕົວເອງເດີ ໃຫ້ມັນຫຼໍ່ໆຄືເກົ່າ. ເອີ ຄົນມັກຫຼໍ່ໆໜຶ່ງ. ເອີ ຄົນໜ້າຕາດີແທ້ໃດ໋ນີ້. ອ້າຍຍັງວ່າ ໂອ້ ໂຊກດີເດ້ ນ້ອງອອນໄດ້ຜົວຫຼໍ່ແທ້. ເຮັດແນວໃດຈັ່ງໄດ້ວະ ຄຸບເອົາບໍ່? ນັ້ນເລີຍ ເລີຍເຮັດວຽກ. ເຮັດວຽກຫຼາຍເນາະ ແນວເຮົາຄືຢູ່ນີ້ກໍເຂົາເຈົ້າກໍຄັນຊິວ່າແນວນີ້ກໍ ຄັນບໍ່ໄດ້ ບໍ່ເຮັດບໍ່ຫາກໍບໍ່ໄດ້ກິນ ຄືເວົ້າຫັ້ນແຫຼະ. ພີ່ນ້ອງເອີຍ ກໍຕ້ອງໄດ້ສູ້ ສູ້ຊົນອີ່ຫຼີ ສູ້ຊີວິດອີ່ຫຼີ ແຖມຍັງສ້າງຄອບຄົວແລ້ວເນາະ ບໍ່ຄືເປັນບ່າວໄດ໋ແມ່ນບໍ່? ກໍຕ້ອງໄດ້ເຮັດໄດ້ສ້າງຫຼາຍກວ່າເກົ່າເນາະ. ໃຫ້ເຈົ້າເດົາວ່າຈັກປີແລ້ວນີ້? ຢ້ານເດົາບໍ່ຖືກດອກ. 20 ບໍ່ຮອດ. ຕອນມາຕອນນັ້ນກໍເທົ່າໃດ 18 ເນາະ ຕອນນັ້ນມາ 18 19 ນີ້ເນາະ. ຍັງບໍ່ທັນຮອດ 20 ເນາະ. ປີ 2007. 2006. ເອີ 20 ປີນີ້ນະ. 2006. ຕອນເຮົາມາ ຕອນເຮົາມາຊຸດນັ້ນນະ ພໍດີຖາມເພິ່ນວ່າເທົ່າໃດກໍ 17 18 ປີນີ້ແຫຼະ. ເອີ ຕອນນັ້ນ 18 ປີ ນ້ອງອອນກໍເທົ່າໃດຕອນນັ້ນ 13. ໂອ້ຍ ເອົາຜົວ ເອົາຜົວຕອນ 14 ນີ້ 16 ປີລະ. ຕອນນັ້ນສຸກແປງໂທລະສັບໃຫ້ຫັ້ນເນາະ. ມັນກໍປີກາຍນີ້ເນາະ ກໍປີກາຍ ປີກ່ອນເນາະ. ແລ້ວໄອ້ສຸກເອົາໂທລະສັບໄປນານ ເອົາມາໂພດ ເຂົາເອົາຜົວປະວັບ. ເອີ ບໍ່ຢອກເດີ 6 ເດືອນຜ່ານໄປບໍ່? 6 ເດືອນຜ່ານໄປ ເຂົາເອົາຜົວວັບ. ເອີ ນ້ອງອອນ ນ້ອງອອນ. ຂອບໃຈເດີ ຂອບໃຈ ຂອບໃຈ. ຢູ່ຈັກຄົນລະກໍວ່າເຮືອນເຮົາຫະ? ຫົກບໍ່? ນ້ຳເຢັນໆ ເຢັນຂະໜາດເລີຍ. ໂອ້ຍ ຈິງເນາະ ສະໜິດກັນຢູ່ຂ້າງນອກ. ອ້າຍເຈົ້າຍັງບໍ່ທັນເອົາເມຍຊ້ຳບໍ່? ຍັງ ເອົາຜູ້ດຽວແລ້ວ ວັນນີ້ກະໄປເຂົ້າຄຸກລະ. ເອົ້າ ໄປເຂົ້າເຮັດຫຍັງຄຸກ? ມ່ວນຊະບໍ່? ກໍບໍ່ຢາກເຂົ້າ. ເອີ ຢ່າຊະ. ເອົາແລ້ວ ອັນຜູ້ສາວເພິ່ນມານຳບໍ່ໄດ້ຊັ້ນນະ? ເອົາຜົວໃໝ່ແລ້ວເດ້. ລຽບຮ້ອຍ ໄປເອົາສ່ຽວອີກ ແຈບ ໄປເອົາສ່ຽວຊ້ຳ. ໂອ້ຍ ເອົາຊີວິດຄົນເຮົາ. ຕອນນັ້ນຍັງບໍ່ທັນໄດ້ແຕ່ງເນາະ ເພິ່ນກໍບໍ່ທັນໄດ້ແຕ່ງ. ເພິ່ນຍັງບໍ່ທັນໄດ້ແຕ່ງ ຍັງບໍ່ທັນໄດ້ແຕ່ງ ແຕ່ວ່າແບບຜູ້ສາວມາຢູ່ເນາະ ຕອນນັ້ນເນາະ ຜູ້ສາວມາຢູ່ຊື່ໆ. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ ມາຢູ່ນຳກັນ. ຄຳວ່າຜູ້ສາວມາຢູ່ນຳ ບໍ່ທັນໄດ້ເປັນເມຍ ເຂົາເອົາກໍບໍ່ຜິດກໍ ເຂົາເອົາກໍບໍ່ຜິດ. ແຕ່ດຽວນີ້ຍັງບໍ່ທັນໄດ້ແຕ່ງງານນີ້ ອ້າຍນ້ອງເຈົ້າຍັງສອງຄົນ ຍັງອ້າຍເຈົ້າກັບນ້ອງເຈົ້າ. ບໍ່ ຍັງມີອ້າຍສາມຄົນ ແລ້ວກະສອງຄົນອີກ ມີນ້ອງຊາຍແລ້ວກະນ້ອງສາວ. ສະແດງວ່າຫາກໍເອົາແຕ່ລູກສາວ ລູກສາວສອງຄົນເອົາໝົດ ສາມຄົນ. ແຕ່ຍັງຜູ້ໜຶ່ງລູກສາວຫຼ້າ ລູກສາວຫຼ້າເພິ່ນຈັກປີລະປີນີ້? ປະມານ 10 ຫາກໍ 10 ປີເນາະ ຄັນຮອດ 13 ນີ້ເສັດແທ້. ຮຽນ ປ.5 ແລ້ວນະ. ຢາກໃຫ້ເພິ່ນໄດ້ຮຽນ ມ.ປາຍ ພີ່ນ້ອງເອີຍ. ງານອະໄລ ສົງການ ເພິ່ນຈັດສົງການພີ່ນ້ອງ ເພິ່ນຈັດສົງການ. ຕອນນີ້ບ່າວຕຽງຢູ່ກັບນ້ອງອອນເນາະ ມາຢ້ຽມຢາມນ້ອງອອນເອງເກົ່າ. ໜ້າຮັກ ເອົ້າ ໜ້າຮັກ ໜ້າຮັກ ງາມ ງາມ ງາມ. ນ້ອງອອນງາມເດີ ປີນີ້ງາມກວ່າປີອ້າຍມາ. ໂອ້ ຂໍໂທດເດີທີ່ ປີນັ້ນກໍງາມຢູ່ ແຕ່ວ່າປີນີ້ງາມກວ່າ. ບໍ່ໄດ້ແຕ່ງໜ້າຊ້ຳ. ບໍ່ໄດ້ແຕ່ງໜ້າຕິນີ້? ບໍ່ໄດ້ແຕ່ງໜ້າ ນອນຕື່ນແລ້ວກໍພາກັນໄປລ້າງໜ້າ. ມື້ວານນີ້ແຕ່ງບໍ່? ແຕ່ງເຕັມເລີຍແມ່ນບໍ່ມື້ວານນີ້? ເອີ ເຕັມທີ່. ເອີ ເຫັນຄລິບ ເຫັນຄລິບເພິ່ນເຕັ້ນບໍ່? ໂອ້ ເອົາ ກະມ່ວນໆເນາະ ເພາະວ່າມັນເປັນເທດສະການປີລະເທື່ອ. ປີລະເທື່ອກະມ່ວນໆ ມ່ວນໆ. ເອື້ອຍເຈົ້າກໍປົດໂລກຂະໜາດ. ທັງສອງຄົນເລີຍໄປເຕັ້ນຢູ່ຫັ້ນ. ສອງຄົນມື້ວານນີ້ກໍເອື້ອຍ ບໍ່ ກໍມີກັບນິດເດ້. ຄົນໜຶ່ງກໍເອົາຜົວຢູ່ເທິງພຸ້ນແດ່. ກັບນິດ. ເອົ້າ ແມ່ນຫຍັງ? ກິນຫຍັງລະ? ກິນຄຣີມວະ? ໂອ້ໂຫ ໝູ່ລະກິນເຂົ້າກິນນ້ຳ ໂຕລະກິນຄຣີມ. ເອົາ ມື້ນີ້ກະມາຢູ່ກັບນ້ອງອອນເນາະ ຢູ່ບ້ານຄຳຄູນາ. ດົນໆ ຈັ່ງໄດ້ມາເທື່ອໜຶ່ງພີ່ນ້ອງ. ເສັ້ນທາງເຂົ້າມາບໍ່ແມ່ນຂອງງ່າຍເລີຍເນາະ ບອກເລີຍວ່າເສັ້ນທາງໂຄດທໍລະຫົດ ສຸດຍອດ. ຍາມຝົນນີ້ເວົ້າ ໂອ້ຍ ບໍ່ມາດີກວ່າລະ. ແມ່ນບໍ່ ອ້າຍມາຊ່ວງຍາມຝົນປີ ປີກາຍ ປີກາຍອ້າຍມາຊ່ວງຍາມຝົນ ຕອນເອົາໂທລະສັບມາເນາະ ເອົາໂທລະສັບມາໃຫ້. ໂອ້ຍ ຊ່ວງນັ້ນນີ້ ບອກເລີຍພີ່ນ້ອງ ສຸດຍອດ ສຸດຍອດຂອງເສັ້ນທາງເລີຍ. ເອົາ ທັກທາຍສະບາຍດີກັນເດີພີ່ນ້ອງເດີ. ມື້ນີ້ກະດຽວພາພີ່ພານ້ອງເບິ່ງວິວ ດຽວບ່າວຕຽງເອົາວິວໃຫ້ເບິ່ງເດີພີ່ນ້ອງເດີ. ນີ້ ບອກເລີຍວ່າໂຄດງາມວິວຈຸດນີ້. ເປັນຈັ່ງໃດສາວອອນ ແຕ່ງງານແລ້ວປີນີ້? ທຳມະດາເນາະ ມີຄວາມສຸກດີ. ກໍຍັງດີກວ່າຕອນເຮົາເປັນສາວເນາະ ຢູ່ນຳຈຸອ້າຍຫຼາຍໆ. ມັນຫຼາຍຄົນໂພດເນາະ ບໍ່ມີບ່ອນຢູ່ ບໍ່ມີບ່ອນຢູ່ບ່ອນນອນ. ນີ້ກໍມາຢູ່ເຮືອນຍ່າເນາະ. ວິວງາມແຮງພີ່ນ້ອງ. ແຕ່ລະມື້ນີ້ເຮັດຫຍັງນີ້? ເມືອງ ບໍ່ໄດ້ເຮັດຫຍັງຫຼາຍ ບໍ່ໄດ້ໄປໄຮ່ໄປນາ ຫຼືວ່າເປັນບ້ານ ແຕ່ງຢູ່ແຕ່ງກິນເດ້ ກໍເຮັດຊ່ອຍຍ່າ. ມີຫຼາຍຄົນເດ້ຢູ່ນີ້. ເມຍບໍ່ໄດ້ເຮັດກໍນ້ອງເຂີຍເຮັດ. ແບບຫຼາຍຄົນຢູ່ເນາະ ແບບເຮົາຫຼາຍຄົນເດ້. ອັນນີ້ກໍຄືສາມີສາວອອນ. ອັນນັ້ນກໍຈະເປັນເທດສະການປີໃໝ່ກໍແມ່ນເນາະ ມື້ເລີ່ມຕົ້ນ. ເປັນຈັ່ງໃດ ອັນນ້ອງເຂີຍເຮົາ? ກ່ອນຊິເດີນທາງເຂົ້າມາຮອດບ້ານເພິ່ນ ກະດີເນາະ ດີເນາະ ໄດ້ເພິ່ນມາຢູ່ນຳ ມີຄວາມສຸກດີ ກະຮັກແພງກັນດີພີ່ນ້ອງ. ມາເບິ່ງພາບບັນຍາກາດວິຖີຊີວິດນີ້ ເຮືອນເພິ່ນຢູ່ເທິງສູງໆ ພີ່ນ້ອງ. ອ້າວ ຄັກຂະໜາດເລີຍ ວິວບ່ອນນີ້ເນາະ ວິວງາມ. ໄດ້ບໍ່ເຫັນຕອນເຂົາເຈົ້າໄປເຕະຟືນນະ. ໂຊກດີ ໂຊກດີ. ໄປ ໄປກັບເຮົາບັດນີ້ເນາະ. ບັດນີ້ເຮົາກໍກຽມກັບແລ້ວ. ກັບກ່ອນເດີ. ອ້າຍຍັງບໍ່ຈື່ຊື່ນ້ອງຊ້ຳ ຊື່ຫຍັງເກາະ? ແພງຈັນ. ຮະ? ແພງຈັນ. ແພງ ແພງຈັນ ບ່າວແພງຈັນກັບສາວອອນເດີ. ໄປກ່ອນ ໄປກ່ອນເດີ. ເດີ ຂອບໃຈຫຼາຍໆ ຂອບໃຈຫຼາຍໆເດີ. ໂດຍ ໄປກ່ອນ. ໄປແມ່ ບາຍບາຍ. ເຈົ້າລະເປັນເອື້ອຍຜູ້ນັ້ນບໍ່? ນ້ອງ ນ້ອງຫວາ? ນ້ອງເພິ່ນໃຫຍ່ກວ່າ. ໂດຍ ບາຍບາຍ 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 ບາຍບາຍ. ເມຍກໍອ່ອນ ນ້ອງກໍອ່ອນ ອັນນີ້ກໍອ່ອນ ອັນກໍອ່ອນ ອ່ອນຄືກັນ. ແມ່ນບໍ່? ເມຍກໍອ່ອນ ນ້ອງກໍອ່ອນ. ໂອ້ ສະແດງ ບໍ່ແມ່ນວ່າມັນເປັນໝູ່ກັນຫັ້ນນະ. ແມ່ນເລີຍເນາະ. ແມ່ນ ຄືວ່າຕອນນັ້ນເຫັນອັນເນາະ ແມ່ນວ່າຢູ່ເຮືອນ ບໍ່ແມ່ນເຮົາບໍ່ໄດ້ມາ ຜູ້ໜຶ່ງ ບໍ່ແມ່ນຕິ ຕອນ ບໍ່ ນ້ອງເພິ່ນຄືວ່ານ້ອຍໆ ນ້ອງອອນ ນ້ອງອອນ ບ່ອນນັ້ນ ຕອນພວກອ້າຍໄປຕອນນັ້ນແຫຼະ ວ່າມີໝູ່ຈະມານະ. ໂດຍ ອັນນັ້ນຜູ້ສາວຂອງອ້າຍ. ແລ້ວກໍມີ ແມ່ນໆໆ ໂຫດເດີຜູ້ນີ້ເດີ. ມີຮອດເອົາໝູ່ມາໃຫ້ອ້າຍ. ແມ່ນລະເນາະ. ຕອນນັ້ນນະ ເອົາໝູ່ມາໃຫ້ອ້າຍອີກ. ອ້າຍລະເອົາ. ຕອນອ້າຍມາຫາເຮືອນເຈົ້າຫັ້ນ ຜູ້ນີ້ເອົາແລ້ວແມ່ນບໍ່? ຜູ້ນີ້ເອົາຜົວລະ ຕອນອ້າຍມາຫາ ມາຫຼິ້ນຢູ່ເຮືອນເຈົ້າຫັ້ນນະ. ຍັງ ຍັງບໍ່? ຍັງຫວາ? ເອົາລະບໍ່? ເຈ້ໂທລະສັບນະ. ບໍ່ແມ່ນ ກ່ອນໜ້ານັ້ນ ໄດ້ 2 ປີປາຍແລ້ວກໍເອົາ. 2 ປີປາຍເອົາແລ້ວ. ໜ້າຈະເອົາແລ້ວ ຕອນອ້າຍມາເຮືອນເຈົ້ານີ້. ຕອນນັ້ນນ້ອງອອນນີ້ໂຫດເດີ ເອົາຜູ້ສາວມາ ເອົາໝູ່ຕົວເອງມາແລ້ວ ເປັນຜູ້ສາວອ້າຍເລີຍແມ່ນບໍ່? ໝູ່ມາຫຼິ້ນນຳ. ເອົາ ໂຊກດີ ໂຊກດີ ໂຊກດີ. ອາຍຸສ່ຳກັນ ບັດນີ້ໄດ້ເອີ້ນປ້າອອນແມ່ນບໍ່? ໄດ້ເອີ້ນປ້າເລີຍ. ເຈົ້າກໍເອີ້ນຫຍັງ? ນ້ອງໄພ້. ຢູ່ນຳກັນເດ້ເນາະ ສອງນ້ອງ. ເອົາ ບໍ່ແລ້ວເນາະ ເອື້ອຍໄພ້ ເອື້ອຍໄພ້ແມ່ນບໍ່? ນ້ອງສາວບໍ່? ນ້າສາວ. ອັນນີ້ລະເປັນນ້ອງສາວແທ້ໆ. ເອື້ອຍໄພ້ ຈາກທີ່ເປັນສ່ຽວກັນ ເປັນໝູ່ກັນ ບັດນີ້ຊິມາເປັນອັນເອື້ອຍໄພ້ກັບນ້າສາວ. ໂອ້ຍ ເອົາ ຂໍໃຫ້ສ້າງລູກປູກຂຶ້ນເບິດທຸກຄົນ. ບາຍບາຍອີກຄັ້ງໜຶ່ງ ເມສາ. ເມສາບໍ່? ເມສາ ບາຍບາຍ. ບາຍບາຍ. ຢ້ຽມ ເກັ່ງຫຼາຍ ບາຍບາຍ ເກັ່ງຫຼາຍ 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 ບາຍບາຍ ໄປ ໄປກ່ອນເດີ ບໍ່ ຂອບໃຈ ໃຈເດີ ໄປກໍຊິອອກເມືອແລ້ວ ເມືອພຸ້ນອີກ 7 ຊົ່ວໂມງ ໄປ ໄປທາງຫັ້ນແມ່ ລອງຊົມວິວ ທາງໃດ ຫາວັດເລີຍ ຫາວັດເລີຍ ໄປຮອດທາງວັດເລີຍ ມັນມີທາງຢູ່ນັ້ນເດ້ເນາະ ໂດຍ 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 ລູກໄປຮັບກໍຮອດວັດ ໂອ້ ໂດຍ ໂດຍ ມີເຮືອນຄົນນີ້ຢູ່ພຸ້ນນະ ຄືແມ່ເຮົາຄັກເຂົາເຮັດສວນຜັກ ລ້ຽງໄກ່ລ້ຽງຫຍັງ ມັນໄກ ເຂົາເຈົ້າເອົາ ມີສວນ ມີດິນສວນ ເຂົາເຈົ້າກໍເອົາລົດໄຖມາດຸດໄວ້ ເນາະ ລົງມາຈາກເຮືອນຂອງອອນ ລຽບຊ້າຍລົງມາກໍຈະເປັນວັດເລີຍເນາະ ເປັນວັດ ເປັນຫໍພັກ ວັດ ປະດິດສະຖານຂອງພູພະ ຫຼືວ່າພະສັກສິດ. ໂອ້ ເອົ້າ ສະບາຍດີ ສະບາຍດີ ມາສົງພະອີກຫວາ ສາມີ ເອົ້າ ຄິດວ່າສົງພະມື້ວານນີ້ແລ້ວ ມື້ນີ້ເອົາຂຶ້ນ ມື້ນີ້ ມາເອົາພະຂຶ້ນເນາະ ໂດຍ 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 ເພິ່ນເອົາຂຶ້ນແລ້ວຍັງບໍ່? ເອົາຂຶ້ນເທິງແລ້ວ ໂດຍ ໂດຍ ຄິດວ່າຍັງ ໂດຍ ໂດຍ ພີ່ນ້ອງເພິ່ນກະພໍດີ ເພິ່ນເອົາຂຶ້ນແລ້ວເນາະ ໜ້າໄຫຼ ລຸ່ມບໍ່? ອັນນີ້ແມ່ນນ້ຳຫຍັງ? ນ້ຳ ເຮົາເອົາໄປເປັນເພື່ອເປັນນັ້ນເນາະ ເປັນມົງຄົນ. ດຽວເຮົາກໍດຽວຂໍນຳເພິ່ນເລີຍ ດຽວກ່ອນເດີ ໄປ ເທົ່າກັນໄດ້ສອງປ໋ອງ. ເມຍຈັກໃບແດ່ເດີ ຊິໄດ້ເກັບໄວ້ບູຊາ. ໂອ້ ແລ້ວ ແລ້ວ ແນມເບິ່ງທາງ ແນມເບິ່ງທ້າຍຕົວເລກມັນເດີ ຊື້ໂລດ. ບໍ່ໄດ້ແຮງເດີ. ໃຊ້ເທົ່າໃດ? ຈະໄດ້ຫຼາຍເຈົ້າ. ໄດ້ເງິນພ້ອມ. ໄດ້ຫຼາຍແຮງ. ດຽວບໍ່ສຸກກໍໄດ້ເນາະ ແບບວ່າໄວ້ເປັນຫຍັງກໍ ສິລິມົງຄຸນນຳເພິ່ນ ແຕ່ເຄື່ອງເພິ່ນໃສ່ບາດເນາະ ບາດສະຫວັນ ເພິ່ນກໍປະທານນະຄັບ ກໍຄືວ່າເກັບເອົາໄປເພື່ອເປັນສິລິມົງຄຸນແກ່ໂຕ. ພີ່ນ້ອງ ຫຼັງຈາກທີ່ວ່າ ເອົາພາຂຶ້ນແລ້ວກໍກັບບ້ານເນາະ ຖືວ່າສຳເລັດປີນີ້. ກໍກຳລັງອອກເມືອພີ່ນ້ອງ. ໄປກຽມອອກເມືອນັ້ນເອງ. ເດ້ ຄັກຂະໜາດເລີຍ. ກັບເມືອພີ່ນ້ອງ ກັບເມືອເຮືອນ ກັບເມືອບ້ານ ກັບເມືອເຮືອນເນາະ. ຫຼັງຈາກວ່າເອົາພາຂຶ້ນມື້ວານນີ້ພີ່ນ້ອງ ມື້ວານນີ້ກະເອົາພາລົງ ມື້ນີ້ກະພາຂຶ້ນ ກໍຖືວ່າສຳເລັດເນາະ.